ໃນແຕ່ລະ 2 ປີ ຈະຈັດໃຫ້ມີການພົບປະສັງສັນກັນ. 2 ປີທາງໜ້ານີ້ ແມ່ນທາງລັດມິນນີໂຊຕາເພິ່ນຈັບຄັນທຸງນັ້ນໄປແລ້ວ. ເພາະສະນັ້ນ ຫຼັງຈາກ 2 ປີ ນັບໄປອີກເປັນ 4 ປີ ບາງເທື່ອອາດຈະຖືກຮອບຂອງພວກເຮົາຊາວລັດຢູທາ. ໃນນັ້ນ ຈັດຢ່າງນີ້ກໍເປັນການກຽມພ້ອມເພື່ອຖອດຖອນບົດຮຽນອັນດີອັນອ່ອນ, ແຕ່ລຳພັງອະດີດຄອບຄົວຖານະການນັ້ນ ກໍຄົງຈະບໍ່ພົບກັບຄວາມສຳເລັດໄດ້. ດັ່ງນັ້ນ ມາໃນມື້ນີ້ຈຶ່ງເປັນການຝາກຝັງທ່ານຜູ້ຊົງຄະນຸດ ທ່ານຜູ້ມີກຽດທຸກໆທ່ານ ພ້ອມດ້ວຍຍາດຕິພີ່ນ້ອງ. ຖ້າຫາກມີສະພາບການແບບນັ້ນເກີດຂຶ້ນ ກໍຈຳເປັນຈະໄດ້ຮ້ອງຂໍການຊ່ວຍເຫຼືອປຶກສາຫາລືຈາກບັນດາທ່ານນຳອີກດ້ວຍ. ທັງໝົດທີ່ຂ້າພະເຈົ້າໄດ້ກ່າວມາກໍຍືດຍາວ, ແຕ່ພໍສະຫຼຸບໄດ້ສອງຢ່າງຄື ໜຶ່ງ ທີ່ໄປທີ່ມາຂອງການຈັດຕັ້ງຂອງສະໂມສອນຂອງພວກເຮົາ, ສອງ ວັດຖຸປະສົງຂອງການຈັດງານໃນຄ່ຳຄືນວັນນີ້. ຂ້າພະເຈົ້າເຂົ້າໃຈວ່າຄົງຈະສ້າງຄວາມເຂົ້າໃຈໃຫ້ແກ່ບັນດາທ່ານບໍ່ຫຼາຍກໍໜ້ອຍ. ແລະ ບັດນີ້ເຫັນວ່າເປັນເວລາອັນສົມຄວນແລ້ວ. ຂ້າພະເຈົ້າຕາງໜ້າໃຫ້ຄະນະທີ່ປຶກສາ, ຄະນະປະທານ ພ້ອມດ້ວຍບັນດາເພື່ອນສະມາຊິກທຸກໆທ່ານ ຂໍກ່າວເປີດງານວາລະນີສະໂມສອນຄົບຮອບ 1 ປີ ຂອງອະດີດລູກທັບຟ້າແຫ່ງພະລາຊະອານາຈັກລາວ ລັດຢູທາຂຶ້ນ ໃນວັນນີ້ເປັນຕົ້ນໄປ. ຂໍຂອບໃຈ.